ກະສະບາຍດີເນາະ ຫຼັງຈາກເຮົາມື້ນີ້ເລີ່ມເຂົ້າວຽກ ທີ່ເຮົາໄດ້ພັກມາຍາວສົມຄວນເນາະ ຫຼັງຈາກຕິດພາລະກິດຫຼາຍຮູບແບບຫຼາຍຢ່າງແດ່ ກໍພໍດີເລີກສົງການແລ້ວກໍໄດ້ມີເວລາມາເຂົ້າໜ້າວຽກສ້ອມແປງເຄື່ອງອີເລັກໂທຣນິກຄົບວົງຈອນ. ມື້ນີ້ຂອງລູກຄ້າຝາກມາເປັນເຄື່ອງອິນເຕີລຸ້ນນີ້ເນາະ TR ຂ້າງລະ 16 ເນາະ 3DD207 ຂ້າງລະ 16 ຕົວ ໜຶ່ງໝໍ້ແປງ 32 ຕົວ 32 TR. ອາການຄືໝໍ້ແປງໄໝ້ ທີ່ໝໍ້ແປງຕົວນີ້ໄໝ້ ຂອງລູກຄ້າຝາກມາເປັນຂອງຈີນນະ ເປັນຂອງຈີນ ໄໝ້ຍັບເຍີນ. ຕອນນີ້ເຮົາໄດ້ພັນໃໝ່ ເຮົາໄດ້ພັນໃໝ່ຮຽບຮ້ອຍ ຂຽນໃໝ່ ຂຽນໃໝ່ຮຽບຮ້ອຍ ເອົາເຂົ້າສົມບູນທຸກຢ່າງນະ ມີແຕ່ຈະທົດລອງເບິ່ງນະ. ຕົວນີ້ມີໂລໄຮນະ ມີໂລໄຮ ສະວິດໂລໄຮ ສະວິດນີ້ເປັນສະວິດໂລໄຮເນາະ. ເຮົາຮັບສ້ອມແປງທຸກຢ່າງທຸກແບບເນາະ ຈະເປັນລຸ້ນໃດເຮົາກໍຮັບສ້ອມເນາະ. ເຮົາຈະມາທົດລອງຫຼັງຈາກແລ້ວນະ ຖືວ່າທຳງານປົກກະຕິນະ ທຳງານປົກກະຕິ. ນີ້ຄືໂລ ນີ້ເປັນໂລ ມີໂລນະ ໃສ່ໄຮ ນີ້ເປັນໄຮ ຖືວ່າແຮງສົມຄວນເນາະ ກັບ TR 32 ໂຕ ຖືວ່າສຳເລັດເນາະ ຕົວນີ້ກັບໜຶ່ງໝໍ້ແປງ.